ເນາະ. ໂອເຄ ສຸນິວັນມາແລ້ວເນາະ. ສະບາຍດີສຸນິວັນ. ຮັລໂຫຼ. ໂດຍ ສະບາຍດີອາຈານ. ໂດຍ ມື້ນີ້ອາຈານຈະສອນກ່ຽວກັບພະລັງງານກັບການເກີດທາດປະສົມອີອົງເນາະ, ເຂົາເອີ້ນວ່າວັດຕະຈັກບອນຮາເບີ. ໃນນີ້ຂະບວນການ ເພິ່ນວ່າເມື່ອໂລຫະກັບກິລິຍາກັບອະໂລຫະຈະເກີດທາດປະສົມອີອົງ. ອັນນີ້ໃຫ້ຮູ້ເດີວ່າທາດປະສົມອີອົງແມ່ນທາດປະສົມລະຫວ່າງໂລຫະກັບອະໂລຫະ ຫຼືເວົ້າງ່າຍໆວ່າອີອົງບວກຢູ່ຊ້າຍ ອີອົງລົບຢູ່ຂວາ. ເຂົາເອີ້ນວ່າທາດປະສົມອີອົງເນາະ. ລາສີ ສະບາຍດີ. ໂດຍອາຈານ. ໝາຍຄວາມວ່າການເກີດທາດປະສົມອີອົງນີ້ ເຊິ່ງຈະມີການປ່ຽນແປງທາງເຄມີຫຼາຍຂັ້ນຕອນ ແລະ ແຕ່ລະຂັ້ນຕອນຈະມີພະລັງງານມາກ່ຽວຂ້ອງ, ອາດຈະເປັນພະລັງງານແບບດູດຄວາມຮ້ອນ ຫຼື ຄາຍຄວາມຮ້ອນກໍໄດ້. ດັ່ງສົມຜົນທີ່ໃຊ້ເນາະ ເພິ່ນວ່າເມື່ອໃຫ້ໂລຫະນາຕີເກີດປະຕິກິລິຍາກັບກລໍ ຈະເກີດເປັນທາດປະສົມກໍລໍລົວ ຈະມີຢູ່ຫ້າຂັ້ນຕອນດ້ວຍກັນເນາະ. ໂຕນີ້ໃຫ້ແຕ່ລະຄົນຈື່ໄດ້ອັນນີ້ເນາະ, ວິມາລາໃຫ້ຈື່ໄດ້ອັນນີ້ເນາະ ວ່າ ໂດຍ ອັນໃດເປັນພະລັງງານແບບດູດ ອັນໃດເປັນຄາຍເນາະ. ເວລາເສັງເພິ່ນຈະໃຫ້ເປັນກຣາຟມາ ແລ້ວເຮົາໃຫ້ບອກວ່າອັນນີ້ເປັນຂະບວນການຂອງດູດ ຫຼື ຄາຍ ຫຼື ຊື່ວ່າພະລັງງານຫຍັງຫັ້ນນະ ໃຫ້ໄດ້ເດ້ເນາະ. ໃນນີ້ຄືຕົວຢ່າງ ແລ້ວບາງຄົນອາດຈະຖາມວ່າ ອາຈານ ປີນີ້ອາຈານສອນຄືແປກແທ້, ແຕ່ລະປີນີ້ອາຈານເນັ້ນ ມ.7 ເບິດເລີຍ. ປີນີ້ຮູ້ບໍ່ວ່າເປັນຫຍັງອາຈານຈຶ່ງສອນແຫວກລະບົບ? ຍ້ອນວ່າຫຍັງ? ຍ້ອນວ່າໃນການສອບເສັງປີນີ້ນັກຮຽນຫຼາຍຂຶ້ນ, ສະນັ້ນບົດຮຽນມັນຕ້ອງກວ້າງເນາະ. ຖ້າບົດຮຽນກວ້າງ, ຖ້າເຮົາຮຽນຫົວຂໍ້ທີ່ບໍ່ເຄີຍຄິດມາກ່ອນ ແລ້ວມັນອອກມາແລ້ວແບ່ງຫງາຍມາໂຕນີ້ ແມ່ນນະ? ໃນນີ້ເພິ່ນເອີ້ນວ່າ ນາຕີທີ່ເປັນຂອງແຂງ, ນາຕີທີ່ເປັນຂອງແຂງ ແລ້ວປ່ຽນຮູບຮ່າງກາຍເປັນກາດ, ເຂົາເອີ້ນວ່າພະລັງງານ sublimation energy ກໍຄືເປັນພະລັງງານການລະເຫີດ. ການປ່ຽນແປງຈາກຂອງແຂງໄປເປັນກາດ ເຂົາເອີ້ນວ່າເປັນພະລັງງານການລະເຫີດ, ພາສາອັງກິດເອີ້ນວ່າ sublimation energy ເຊິ່ງເຮັດໃຫ້ delta H ຂອງມັນເປັນຄ່າບວກ. ຖ້າບວກສະແດງວ່າເປັນປະເພດດູດພະລັງງານ. ອັນນີ້ເປັນພາກທິດສະດີເນາະ, ວິມາລາໄດ້ເນາະ? ໂດຍ ໂດຍ ສະແດງວ່າຂອງແຂງກາຍເປັນແກັສ ກໍເອີ້ນວ່າພະລັງງານການລະເຫີດ. ນະ ທີນີ້ຕໍ່ໄປຂັ້ນທີສອງ ຈາກແກັສຈະກາຍເປັນອີອົງ. ເຂົາເອີ້ນວ່າຂັ້ນຕອນນີ້ເປັນພະລັງງານທີ່ໃຊ້ໃນການດຶງເອເລັກໂຕຣນອອກຈາກອາໂຕມ, ດຶງເອເລັກໂຕຣນຈາກອາໂຕມ. ຖ້າດຶງເອເລັກໂຕຣນອອກໜຶ່ງຕົວ ເຮັດໃຫ້ມັນກາຍຄ່າບວກເນາະ. ເຊິ່ງພະລັງງານຕົວນີ້ເຂົາເອີ້ນວ່າພະລັງງານການແຍກຕົວເປັນອີອົງ ຫຼືວ່າ ionization energy ຈະເປັນພະລັງງານແບບດູດເຊັ່ນດຽວກັນ ເພາະວ່າມັນມີເດລຕາບວກເນາະ. ເອົ້າ ອາຈານ IE1 IE2 IE3 ເຮົາຮູ້ໄດ້ແນວໃດ? ຄຸ້ນໆບໍ່ ພັດທະນາ? ຮະ? ພັດທະນາ IE1 IE2 ຄຸ້ນໆບໍ່? ຄຸ້ນແຕ່ຢູ່ເຄມີ ມ.5 ນີ້ແຫຼະ. ອັນນີ້ພະລັງງານ IE ເຂົາເອີ້ນວ່າ ໂດຍ ພະລັງງານການແຍກຕົວເປັນອີອົງແຕ່ລະຕົວເນາະ. ຖ້າຂັ້ນຕອນທີສອງເປັນ IE2 ຂັ້ນຕອນທີສາມເປັນ IE3 ເນາະ. ອັນນີ້ຂັ້ນຕອນທີໜຶ່ງ ການແຍກກໍຄືຈາກແຂງໄປເປັນແກັສ ເຂົາເອີ້ນວ່າເປັນພະລັງງານການລະເຫີດ ເຂົາເອີ້ນ sublimation ເປັນແບບດູດພະລັງງານ. ອັນນີ້ໃຫ້ຈື່ໄວ້ເນາະ. ຈາກ S ໄປເປັນ G ເຂົາເອີ້ນວ່າ sublimation. ບັດນີ້ຈາກ G ກາຍເປັນອີອົງ ເຂົາເອີ້ນວ່າພະລັງງານ ionization energy ຫຼືພະລັງງານ IE ຈະເປັນຄ່າບວກ. ທັງສອງນີ້ລ້ວນແລ້ວແຕ່ເປັນປະເພດດູດພະລັງງານ ເພາະວ່າເປັນຄ່າບວກ. ເຂົ້າໃຈເນາະ ດີທໍ່ເນາະ? ດີ. ຂັ້ນຕອນທີສາມ ຂັ້ນຕອນທີສາມກໍເອີ້ນວ່າເປັນຂັ້ນຕອນທີ່ ໂດຍ ທີ່ໃຊ້ການສະຫຼາຍຕົວ ໝາຍຄວາມວ່າສະຫຼາຍພັນທະໃຫ້ກາຍເປັນຫຍັງ ມະລິ? ກາຍເປັນອາໂຕມ, ກາຍເປັນອາໂຕມ. ໃນນີ້ ຖ້າເຂົາເອີ້ນວ່າສ້າງແມ່ນຄາຍ ສະຫຼາຍແມ່ນດູດ, ເຊິ່ງເຮັດໃຫ້ຄ່າຂອງຕົວນີ້ກາຍເປັນຄ່າບວກ, ເພາະວ່າມັນຕ້ອງດູດພະລັງງານຈາກນອກລະບົບເຂົ້າສູ່ລະບົບເພື່ອຈະທຳລາຍຈາກໂມເລກຸນກາຍເປັນອາໂຕມ, ແມ່ນບໍ່ ລາສີ? ເຊິ່ງຕົວນີ້ເຂົາເອີ້ນວ່າພະລັງງານພັນທະ ຫຼືວ່າ dissociation energy ຈະເປັນແບບດູດພະລັງງານ. ອັນນີ້ຂັ້ນຕອນທີສາມກໍເປັນດູດເນາະ, ເຂົາເອີ້ນວ່າເປັນພະລັງງານພັນທະເນາະ. ເປັນພະລັງງານການທຳລາຍພັນທະກໍໄດ້ຄືກັນ. ນາງຮັດຈິນດາ ເຂົ້າໃຈບໍ່ ຮັດຈິນດາ? ຮັລໂຫຼ. ໂດຍ ພໍເຂົ້າໃຈຢູ່ອາຈານ. ອັນນີ້ໃຫ້ຈື່ໄດ໋ ອັນນີ້ໃຫ້ຈື່ໄດ໋. ເວລາເສັງເພິ່ນຈະແຕ້ມແຜ່ນວາດໃຫ້ເນາະ ແລ້ວເຮົາໃຫ້ບອກວ່າ ອັນຂະບວນການນີ້ເອີ້ນວ່າຂະບວນການແບບດູດຫຼືຄາຍ ເຮົາກໍຕ້ອງໃຫ້ຮູ້ວ່າຈາກຂອງແຂງໄປເປັນຂອງແຫຼວ ເຂົາເອີ້ນວ່າພະລັງງານການລະເຫີດ. ສະບາຍດີທິບທິດາ. ໂດຍ ສະບາຍດີ. ໂດຍ ບັດນີ້ຈາກອາໂຕມນີ້ກາຍເປັນອີອົງນີ້ ເຂົາເອີ້ນວ່າພະລັງງານ ionization energy ຫຼືພະລັງງານການແຍກຕົວເປັນອີອົງ ຈະເປັນແບບດູດ. ຕົວທີສາມກໍເປັນແບບດູດເຊັ່ນດຽວກັນ ເປັນການທຳລາຍໂມເລກຸນໃຫ້ກາຍເປັນອາໂຕມ ເຂົາເອີ້ນວ່າພະລັງງານ dissociation energies ກໍຄືຕົວນີ້ເນາະ energy ກໍເປັນພະລັງງານແບບດູດເຊັ່ນດຽວກັນ. ຕໍ່ມາຂັ້ນຕອນທີສີ່ ຂັ້ນຕອນທີສີ່ກໍຄື ຖ້າເຫັນຕົວນີ້ ຮູບຮ່າງຂອງຕົວນີ້ເຂົາເອີ້ນວ່າພະລັງງານ EA EA ຄື affinity energy affinity ກໍຄືພະລັງງານຕົວນີ້ເນາະ ເພິ່ນເອີ້ນວ່າຂັ້ນຕອນທີສີ່ ຈະເປັນພະລັງງານທີ່ປ່ອຍອອກມາເມື່ອອາໂຕມຂອງທາດຮັບເອເລັກໂຕຣນແລ້ວກາຍເປັນອີອົງລົບ ເອີ້ນວ່າພະລັງງານ electron affinity ຫຼື electron affinity ຫຼືພະລັງງານ EA ນັ້ນເອງ ຈະເປັນຄາຍພະລັງງານ ຄາຍພະລັງງານ ເພາະວ່າເດລຕາ H ຈະເທົ່າກັບລົບເນາະ ເຊິ່ງອັນນີ້ເອີ້ນພະລັງງານ ຂັ້ນຕອນທີສີ່ເອີ້ນພະລັງງານ EA ອັນນີ້ໃຫ້ຈື່ຕຳແໜ່ງຂອງມັນເນາະ. ຂັ້ນຕອນທີສາມເຂົາເອີ້ນວ່າພະລັງງານພັນທະເນາະ ການທຳລາຍພັນທະເນາະ. ຂັ້ນຕອນທີຫ້າ ຂັ້ນຕອນທີຫ້າ ເຂົາເອີ້ນວ່າ ຕົວນີ້ເນາະ ເຂົາເອີ້ນວ່າ unit lattice energy ເຂົາເອີ້ນວ່າພະລັງງານໂຄງສ້າງເມັດມະນີ. ໂຄງສ້າງເມັດມະນີໝາຍຄວາມມັນຈະກາຍເປັນເກືອ ເຮົາລວມແຕ່ລະສົມຜົນມາແລ້ວ ມັນຈະໄດ້ເປັນນາຕີໂກລະລົວກັບຕົວນີ້ລວມກັນ ເຊິ່ງວ່າຢູ່ໃນຂະບວນການຂອງວັດທະຈັກບອນຮາເບີ ເຂົາເອີ້ນວ່າ ຂະບວນການຂອງວັດທະຈັກບອນຮາເບີມີຢູ່ຫ້າຂັ້ນຕອນ. ຂັ້ນຕອນ 1 ຫາ 3 ເປັນຂາບວກ ເປັນດູດພະລັງງານເນາະ, ຂັ້ນຕອນ 4 ກັບຂັ້ນຕອນ 5 ເປັນຄາຍພະລັງງານ. ໂອເຄບໍ່? ທຸກຄົນເຂົ້າໃຈຢູ່ວ່າອາຈານເວົ້ານີ້? ອັນນີ້ເປັນທິດສະດີຊື່ໆນະ. ເຂົ້າໃຈບໍ່? ຮັລໂຫຼ ເຂົ້າໃຈບໍ່? ຖ້າເຂົ້າໃຈແລ້ວກົດຢືນຢັນເລີຍທຸກຄົນ. ກົດຍົກໂປ້. ຖ້າເຂົ້າໃຈແລ້ວກົດຍົກໂປ້ເລີຍ. ອັນນີ້ເປັນພາກທິດສະດີໃຫ້ຈື່ເນາະ. ເຂົາເອີ້ນວ່າຂະບວນການຂອງວັດທະຈັກບອນຮາເບີ. ບອນຮາເບີເປັນຂະບວນການທີ່ກໍ່ໃຫ້ເກີດທາດປະສົມອີອົງ ຈະດຳເນີນຢູ່ຫ້າຂັ້ນຕອນດ້ວຍກັນເນາະ. ຂັ້ນຕອນທີໜຶ່ງເຂົາເອີ້ນວ່າພະລັງງານການລະເຫີດ ແມ່ນບໍ່? ຕາມນີ້ເລີຍ. ຂັ້ນຕອນທີໜຶ່ງເອີ້ນວ່າພະລັງງານການລະເຫີດ ຈະເປັນພະລັງງານແບບດູດ. ຂັ້ນຕອນທີສອງ ການແຍກຕົວເປັນອີອົງ ຫຼືວ່າ ionization energy. ຂັ້ນຕອນທີສາມເຂົາເອີ້ນວ່າເປັນພະລັງງານພັນທະ ຫຼືວ່າການທຳລາຍພັນທະ dissociation energy ຈະເປັນດູດຄືກັນ. ຂັ້ນຕອນທີສີ່ເຂົາເອີ້ນວ່າແບບ affinity energy ເນາະ ກໍຄືພະລັງງານ electron affinity ນັ້ນເອງ. ແລ້ວກໍຂັ້ນຕອນທີຫ້າກໍຄືພະລັງງານ unit lattice energy ຫຼືພະລັງງານໂຄງສ້າງເມັດມະນີນັ້ນເອງ. ດັ່ງນັ້ນເຮົາລວມຂັ້ນຕອນເຂົ້າທັງໝົດນີ້ນະເດ້ ອາຈານສັ່ງລວມ ສິ່ງສຳຄັນຄືເຮົາມາຮູ້ຕົວນີ້ກ່ອນທຸກຄົນ ນີ້ນະ ຕົວນີ້ເນາະ ເວລາເຮົາລວມຫ້າຂັ້ນຕອນ ເຮົາຈະໄດ້ຕົວນີ້ເນາະ. ແລ້ວອາຈານລວມກໍຄືເດລຕາ H ນີ້ນະ ຈະຕ້ອງໄດ້ມາຈາກເດລຕາ H1 ຮອດ H5 ເລີຍ ເພາະວ່າມີຫ້າຂັ້ນຕອນ. ໃນຂະນະດຽວກັນນັ້ນ sublimation ionization energy ແລ້ວກະ dissociation ຈະກາຍເປັນຂາບວກ ອັນນີ້ເປັນດູດພະລັງງານ. ໄດ້ເນາະ ທິບທິດາ ໄດ້ບໍ່ ອາຈານເວົ້ານີ້ ທິບ? ໂດຍ. ສ່ວນ EA ເຂົາເອີ້ນວ່າ affinity energy ກັບ unit lattice energy ຈະເປັນຂາລົບ ເພາະວ່າອັນນີ້ຈະເປັນຄາຍພະລັງງານ. ໂອເຄ ເວລານີ້ອາຈານ ເຮົາຈະເບິ່ງແນວໃດ ຄືຕົວນີ້ເນາະ ເວລາເສັງເພິ່ນຈະໃຫ້ມາແບບນີ້ ເວລາເສັງຫັ້ນນະ ນີ້ນະ ເພິ່ນຈະໝາຍວ່າ ອ້າວ ຕົວນີ້ນະ ເຂົາເອີ້ນວ່າເປັນພະລັງງານດູດຫຼືຄາຍນີ້ນະ ຕົວຢ່າງຫັ້ນນະ ເຫັນບໍ່ ຮັດຈິນດາ? ເວລາເສັງເພິ່ນຈະຖາມວ່າ ອັນນີ້ນະ ເພິ່ນຈະໝາຍເລກ 1 2 3 4 ໃສ່ ເລກ 1 2 3 4 ໃສ່ ອັນນີ້ແມ່ນອາດຈະເປັນເລກ 1 ເນາະ ເປັນເລກ 1 ອັນນີ້ເປັນເລກ 2 ບໍ ອັນນີ້ເປັນເລກສາມບໍ ສຸດແລ້ວແຕ່ນະເດ. ເພິ່ນຈະໝາຍເລກໃສ່ແລ້ວ ໃຫ້ເຮົາບອກແຕ່ລະໝາຍເລກວ່າເປັນຂະບວນການພະລັງງານຫຍັງ ແບບດູດ ຫຼື ແບບຄາຍຊີ້ນະ. ພັດທະນາໄດ້ບໍ່? ດີທໍ່ຕຸລາວືໄດ້ບໍ່ ຕຸລາ? ໂດຍ ໄດ້. ສະແດງວ່າຖ້າອາຈານໝາຍເລກໜຶ່ງຕົວນີ້ເນາະ ເພິ່ນຈະໃຫ້ເປັນວັດທະຈັກບອນຮາເບີ ມັນຈະເປັນແບບນີ້ເລີຍ ມັນມີຫ້າຂັ້ນຕອນແບບນີ້ ຫ້າຂັ້ນຕອນແບບນີ້ເນາະ ເຂົາເອີ້ນວ່າວັດທະຈັກບອນຮາເບີ. ແລ້ວເພິ່ນໃຫ້ບອກວ່າ ເພິ່ນຈະໝາຍເລກໜຶ່ງ ສອງ ສາມ ສີ່ ແລ້ວເພິ່ນບອກວ່າ ແຕ່ລະໝາຍເລກຫັ້ນນະ ໝາຍເຖິງພະລັງງານແບບໃດຂອງວັດທະຈັກບອນຮາເບີ. ເຮົາກໍບອກເລີຍມື້ກີ້ວ່າ ຂັ້ນຕອນທີໜຶ່ງເຂົາເອີ້ນວ່າເປັນພະລັງງານຫຍັງ? ພະລັງງານ sublimation ກໍຄືພະລັງງານການລະເຫີດທີ່ເປັນປະເພດດູດພະລັງງານ. ຕົວທີສອງ ionization energy ເປັນພະລັງງານການແຍກຕົວເປັນອີອົງ. ຕົວທີສາມເນາະ ເຮົາຈື່ຕົວອັກສອນມັນກໍໄດ້ເນາະ. ສະແດງວ່າຖ້າສົມມຸດອາຈານຖາມວ່າ ຂັ້ນຕອນນີ້ນະ ເຂົາເອີ້ນວ່າເປັນຂັ້ນຕອນໜຶ່ງ ຫຼື ສອງ ຫຼື ສາມ ຕົວນີ້ນະ ຂັ້ນຕອນໜຶ່ງ ຫຼື ສອງ ຫຼື ສາມ ອັນນີ້ ຮະ ນາຕີເປັນ G ໄປເປັນນາຕີບວກ ຕົວນີ້ເປັນຂັ້ນຕອນໜຶ່ງ ຫຼື ສອງ ຫຼື ສາມ? ຕອບໄວໆ. ສອງ. ຂັ້ນຕອນສອງ ເຊິ່ງມີຊື່ພະລັງງານວ່າຈັ່ງໃດ? Ionization energy ແມ່ນບໍ່? ແມ່ນເນາະ ແມ່ນບໍ່ ວິມາລາ? ໂດຍ ແມ່ນແລ້ວ. ເວລາເສັງ ຖ້າເພິ່ນໃຫ້ແຕ້ມ ເພິ່ນແຕ້ມຕົວນີ້ມາໃຫ້ບອກພະລັງງານ ມັນເຄີຍອອກຕອນປີໃດວະ? ປະມານສອງພັນຫຍັງວະ? ປະມານ 2009 2010 ຂອງຂັ້ນນະຄອນຫຼວງໃນເມື່ອກ່ອນເນາະ. ອາຈານວ່າ ຖ້າສົມມຸດວ່າປີນີ້ເຂົາເຈົ້າໃຫ້ມັນຍາກຂຶ້ນນະ ຄັນອອກກ່ຽວກັບຂະບວນການນີ້ ນັກຮຽນທີ່ຮຽນອາຈານແລ້ວຍັງບໍ່ໄດ້ນີ້ ອາຈານຊີຣຽສເລີຍໃດ໋ ເນາະ ແມ່ນບໍ່ ວິມາລາ ສຸນີວັນ? ອາຈານຫົງຄຳສອນໄປຢ່າງດີ ແກ້ບໍ່ໄດ້ ລືມ ວ່າຊີ້ ເກີນໄປເນາະ. ສະບາຍດີ ສຸທອນ. ໂດຍ ມິສເຕີທະວີສັກ ເຂົ້າໃຈແລ້ວບໍ່? ພັດທະນາເຂົ້າໃຈແລ້ວບໍ່ ອັນນີ້ນະ? ທັງໝົດນີ້ເຂົາເອີ້ນວ່າວັດທະຈັກບອນຮາເບີ ໂອເຄ. ເຮົາມາເບິ່ງຕົວຢ່າງໂຈດນຳກັນແບບນີ້ເລີຍເດ ເພິ່ນຈະໃຫ້ແບບນີ້ມາເນາະ ຕົວຢ່າງໂຈດການເກີດຕົວນີ້ເນາະ ແຕ່ວ່າເພິ່ນຈະຂຽນໃຫ້ມາ ຕົວຢ່າງເພິ່ນໃຫ້ພະລັງງານການລະເຫີດເທົ່ານີ້ ພະລັງງານ IE ເທົ່ານີ້ ພະລັງງານ dissociation ເທົ່ານີ້ ພະລັງງານ EA ເທົ່ານີ້ ແລະ ພະລັງງານ unit electric energy ເທົ່ານີ້. ແລ້ວເພິ່ນຖາມວ່າພະລັງງານໃນການເກີດຕົວນີ້ມີຄ່າເທົ່າໃດເດ? ພະລັງງານການເກີດນາຕີໂກໂລລົວຈະໃຊ້ພະລັງງານທັງໝົດເທົ່າໃດ? ເຮົາກໍມາໃຊ້ສູດເລີຍແຫຼະເດ ເຮົາກໍໃຊ້ສູດຕາມນີ້ເລີຍ. ຢ່າລືມວ່າເວລາເພິ່ນໃຫ້ມາເປັນຄ່າບວກກໍຈິງ ແຕ່ເວລາໄປແທນເຮົາຕ້ອງເປັນຄ່າລົບເດ. ເດລຕາ H ໃນຂະບວນການເກີດນາຕີໂກໂລລົວກໍຄື sublimation energy, ionization energy, dissociation energy, affinity energy and unit electric energy ກໍຄືຕົວນີ້ ອັນສີຂຽວໆນີ້ຈະເປັນຄ່າລົບ ແລ້ວອັນສີແດງໆນີ້ຈະເປັນຄ່າບວກ. ເວລານີ້ກໍແທນຄ່າຕາມມັນເລີຍ ເຮົາໄດ້ເນາະ ຕົວນີ້ຈະກາຍເປັນຄ່າລົບ. ສາເຫດເປັນຫຍັງຄ່າລົບທຸກຄົນ? ຮະ? ສາເຫດເປັນຫຍັງຕ້ອງເປັນຄ່າລົບ ຮູ້ບໍ່ ມະລິ? ຂະບວນການ ຍ້ອນມັນຂາຍພະລັງງານຫວາ? ອໍ ຍ້ອນວ່າເປັນການສ້າງພັນທະແມ່ນຕົວະ ແມ່ນຫຼືບໍ່ແມ່ນ? ສ້າງແມ່ນຂາຍເດ ຕົວນີ້ເປັນການສ້າງພັນທະເດ ສະແດງວ່າມັນເປັນຂາຍພະລັງງານ. ໂອເຄ ສ້າງຂາຍສະຫຼາຍດູດ. ຮັດຈິນດາໄດ້ບໍ່ ຮັດຈິນດາ? ໂດຍ ໄດ້ ໂດຍ ພຽງແຕ່ເຮົາຮູ້ຕົວນີ້ກະຫວານຈຽບແລ້ວແມ່ນບໍ່? ຕຸລີໄດ້ບໍ່ ນາງເກດ ປິນຄຳໄດ້ບໍ່ ເກດ? ເກດ. ໂດຍອາຈານ. ພຽງແຕ່ເຮົາຮູ້ແຕ່ລະຂັ້ນຕອນກໍແທນຄ່າໃສ່ກໍຫວານຈຽບແລ້ວແມ່ນບໍ່? ແຕ່ບັງເອີນອາຈານຍັງບໍ່ໄດ້ສອນແມ່ນເນາະ ພັດທະນາຕົວຢ່າງ ເວລາໄປອອກແລ້ວເອົາມາແຕ່ໃສອີກແມ່ນບໍ່ ພັດທະນາ? ໂດຍ. ບັດນັ້ນແຫຼະຊິໄຫ້ຢູ່ຫ້ອງເສັງ. ນາງສຸນີວັນໄດ້ບໍ່ ສຸນີວັນ? ສຸນີວັນ? ໂດຍ. ໂດຍ. ອາຈານ. ໂດຍ. ຂອງ EF ແລ້ວກໍເດລຕາ U ມັນຕ້ອງຕິດຄ່າລົບຕະຫຼອດມາເລີຍແມ່ນບໍ່? ແມ່ນແລ້ວ ຕ້ອງຕິດຄ່າລົບ ເຖິງວ່າເຂົາເຈົ້າຊິໃຫ້ບວກມາກໍຕາມເດ້. ໂອເຄ. ໂດຍ. ອັນນີ້ແມ່ນພະລັງງານທີ່ໃຊ້ໃນການເກີດນາຕີກົນລະລົວ ໃຊ້ຢູ່ -436.2 ກິໂລຈູນຕໍ່ໂມນນັ້ນເອງ. ບາດນີ້ຕົວຢ່າງຕົວທີສອງ ຕົວຢ່າງຕົວທີສອງ ໃນຂະບວນການແບບນີ້ອະໄລເນຍເນາະ ຖ້າເຮົາສັງເກດ ເພິ່ນໃຫ້ຕົວນີ້ມາ ເຮົາສັງເກດ ອາຈານຖາມກ່ອນ ດຽວອາຈານປົກປິດໄວ້ກ່ອນເນາະ. ຄວາມໝາຍໃນນີ້ ເພິ່ນຄືໃຫ້ພະລັງງານມາຢູ່ທັງໝົດຫົກຕົວ ຍ້ອນຫຍັງທຸກຄົນ? ຮາໂຫຼ ຍ້ອນຫຍັງ? ຖ້າໂຈດແບບນີ້ສະແດງວ່າເພິ່ນໃຫ້ພະລັງງານລວມຄືຕົວໃດ? ທຸກຄົນຕອບອາຈານກ່ອນ ພະລັງງານລວມຄືຕົວໃດ? ພະລັງງານລວມຄືຕົວໃດ? ຕົວຢູ່ເທິງສຸດ. ຕົວເທິງສຸດ ໂອເຄ. ເວລານີ້ເຮົາສັງເກດ ເມື່ອກີ້ອາຈານກໍເຄີຍບອກແລ້ວເນາະວ່າ ສົມຜົນຕົວທີໜຶ່ງນີ້ເຂົາເອີ້ນວ່າພະລັງງານຫຍັງ? ນາງວິມາລາຕອບອາຈານກ່ອນ ສີຂຽວນີ້ເຂົາເອີ້ນພະລັງງານຫຍັງ? ຮະ? ພະລັງງານການລະເຫີດ. ການລະເຫີດ ໂອເຄ. ອັນນີ້ເຂົາເອີ້ນວ່າ sublimation ແມ່ນບໍ່? ແມ່ນບໍ່? ໂດຍ ແມ່ນ. ຂັ້ນຕອນທີສອງເດ ເປັນຫຍັງ? ພະລັງງານຫຍັງຂັ້ນຕອນທີສອງ? ຮາໂຫຼ ເສັດ ພະລັງງານການທຳລາຍພັນທະຕົວະແມ່ນບໍ່? ແມ່ນນະ? ເຂົາເອີ້ນວ່າ dissociation. ຕົວທີສາມເດ ເຂົາເອີ້ນພະລັງງານຫຍັງຕົວທີສາມ? ມະລິ ມະລິ. ໂດຍ. ພະລັງງານຫຍັງຕົວທີສາມ? ອັນນີ້ນະ ຮະ? ຄາຍຫວາ? ອ້າວ ອັນນັ້ນປະເພດດູດຫຼືຄາຍ ອັນນີ້ພະລັງງານຫຍັງ? ພະລັງງານ IE ຫຼື EA? EA. IE. ອ້າວ ຫາກໍຮຽນມື້ກີ້ນີ້ໃດ໋. ຕໍ່ມາເປັນພະລັງງານຫຍັງບາດນີ້? ອັນນີ້ພະລັງງານຫຍັງ? ພັດທະນາ ພະລັງງານຫຍັງພັດທະນາ? ໂດຍ ພະລັງງານ electro affinity. Affinity ເນາະ EA ນັ້ນເອງ. ຕົວສຸດທ້າຍຄືພະລັງງານຫຍັງ? ຕົວສຸດທ້າຍ ສຸດທ້າຍພະລັງງານຫຍັງ? ໂອເຄ ນາງຕຸລີຕອບອາຈານ. ຕົວສຸດທ້າຍເປັນພະລັງງານຫຍັງ? ຕຸລີ. ຢູ່ ແຕ່ບໍ່ຮູ້ຊື່. ຮະ? ອັນໃດເກາະ? ແມ່ນຢູ່. ແມ່ນຢູ່. ເຂົາເອີ້ນວ່າ unit electric energy ແມ່ນບໍ່? ເຂົາເອີ້ນວ່າເປັນພະລັງງານຫຍັງ? ການລະລາຍເດເນາະ. ສະແດງວ່າເພິ່ນໃຫ້ຊອກຫາຄ່າຂອງ P ກໍຄືຊອກຫາພະລັງງານຫຍັງ? ຊອກຫາພະລັງງານຂອງ IE ແມ່ນບໍ່ ມະລິ? ແມ່ນຕົວະ? ແມ່ນບໍ່? ເຮົາຊອກຫາພະລັງງານ IE ກະມາຖອນສູດຄືເກົ່າເດ້ ມາຖອນສູດເລີຍ ຊອກຫາ P ກະຄືເຮົາແທນຄ່າເລີຍນີ້ ແທນຄ່າເລີຍ. ພະລັງງານລວມຂອງເຮົາຕິດລົບເນາະ ກະແທນຕາມນີ້ ແລ້ວ P ໃສ່ນີ້ຄືເກົ່າ ແລ້ວກະຄິດໄລ່ອອກມາເນາະ ເອີ້ນພະລັງງານການແຍກຕົວເປັນອີອົງ ຈົບ. ເປັນຈັ່ງໃດ ເຂົ້າໃຈຢູ່ບໍ່? ທຸກຄົນເຂົ້າໃຈຢູ່ບໍ່ ອາຈານເວົ້າ? ຮາໂຫຼ ຖ້າເຂົ້າໃຈແລ້ວໄປຂໍ້ທີສາມເລີຍ. ຂໍ້ທີສາມ ຊອກຫາພະລັງງານຫຍັງ? ຕອບ. ຂໍ້ທີສາມ ຊອກພະລັງງານຫຍັງ? ເອົາ ຕອບໄວໆ. ຮະ? ຊອກຫາພະລັງງານຫຍັງ? ພະລັງງານ IE ບໍ່ອາຈານ? ພະລັງງານ IE ຈັ່ງໃດ? ພະລັງງານພັນທະບໍ່ອາຈານ? ພະລັງງານພັນທະ ຖືກຕ້ອງ ພະລັງງານການທຳລາຍພັນທະເນາະ. ເດ ເຂົາເອີ້ນ dissociation ແມ່ນຕົວະ? ສະແດງວ່າຊອກຫາຕົວນີ້ກະແທນຄ່າເລີຍ ປາບໆ ອອກມາລຽບຮ້ອຍຫັ້ນນະເດ້. ຈັ່ງໃດ ງ່າຍບໍ່? ທຸກຄົນງ່າຍບໍ່? ຮາໂຫຼ ງ່າຍບໍ່? ຮະ? ໄດ້ຢູ່ອາຈານ. ໄດ້ຢູ່ເນາະ ໂອເຄ ໂອເຄເນາະ. ທ້າວສຸກກະໄດ້ແມ່ນບໍ່? ນາງທິບທິດາ ຫັດຈິນດາໄດ້ບໍ່? ທິບ ທິບ. ໂດຍ ໄດ້. ໄດ້ ໂອເຄ ແລ້ວນາງຫັດຈິນດາໄດ້ບໍ່? ຫັດ. ໂດຍ ໄດ້ອາຈານ. ຫັດຈິນດາໄດ້ເນາະ ໂອເຄ ຖືວ່າຕຶງຢູ່ນະ. ມີໃຜຢາກຖາມອາຈານບໍ່ ກ່ຽວກັບພະລັງງານ ກ່ຽວກັບການໂຕນີ້ເນາະ? ໂດຍສະເພາະພວກນີ້ເນາະ ຖືວ່າຜ່ານເນາະ. ອາຈານ. ໂດຍ. ອະທິບາຍຄືນຕົວທີໜຶ່ງເລີຍ. ອໍ ແປັບໜຶ່ງເດີ. ອັນນີ້ອາຈານສະຫຼຸບ ອັນນີ້ແມ່ນປຶ້ມທີ່ອາຈານເຮັດເອງເດ້ ອັນນີ້ເນາະ ອາຈານສັງລວມ. ເປັນຫຍັງອາຈານຈະມາສອນອັນໂຕນີ້ໃຫ້? ເພາະວ່າມັນກ່ຽວຂ້ອງກ່ຽວກັບຂະບວນການຄິດໄລ່ເດ້. ຖ້າພວກນ້ອງບໍ່ຮູ້ນີ້ ອອກມາແລ້ວບໍ່ໄດ້ນີ້ ໂອ້ ອາຈານຊີຣຽສເລີຍເດ້ເນາະ. ອາຈານຢາກໃຫ້ໄດ້ແບບ ອອກມາແລ້ວບໍ່ໃຫ້ມີຄຳວ່າບໍ່ໄດ້ນະ. ຕ້ອງໃຫ້ມີຄຳວ່າ ອໍ ອໍ ແບບນີ້ນີ້ເອງເຫລອ ຊີ້ນະ. ເອົາໄປໃສແລ້ວເມື່ອກີ້? ແປັບໜຶ່ງເດີ ເລື່ອນແລ້ວນີ້. ມັນຊະຍາວເລີຍເນາະ. ເວລາເສັງເພິ່ນຈະໃຫ້ເປັນສູດແບບແຜນພາບແບບນີ້ເມັງ ແລ້ວເພິ່ນຈະບອກວ່າແຕ່ລະອັນຂະບວນການນະ ຊື່ວ່າແນວໃດ, ພະລັງງານຂອງມັນແບບດູດຫຼືຄາຍ. ໃນຂະນະດຽວກັນນັ້ນ ເຮົາຕ້ອງຮູ້ໂຕນີ້. ຂັ້ນຕອນທີໜຶ່ງ ອັນນີ້ແມ່ນເວົ້າເຖິງຂະບວນການເກີດທາດປະສົມອີອົງ ຫຼື ພະລັງງານກັບການເກີດທາດປະສົມອີອົງ ເຊິ່ງລວມທັງໝົດຫ້າຂັ້ນຕອນນະ. ຫ້າຂັ້ນຕອນນະ ເຂົາເອີ້ນວ່າເປັນຂະບວນການ ຫຼືວ່າວັດທະຈັກບອນຮາເບີ. ບອນຮາເບີຄືໂຕນີ້ນີ້ເມັງ, ໂຕນີ້ເຂົາເອີ້ນວ່າວັດທະຈັກບອນຮາເບີນະ ເຂົ້າໃຈດີ? ບອນຮາເບີເປັນຊື່ຂອງທ່ານຜູ້ຄົ້ນພົບໃນຂະບວນການເກີດເປັນທາດປະສົມອີອົງ ໂດຍດຳເນີນຫ້າຂັ້ນຕອນ. ໃຫ້ຈື່ສະເໝີວ່າຂັ້ນຕອນທີໜຶ່ງເຂົາເອີ້ນວ່າ sublimation energy ກໍຄືພະລັງງານການລະເຫີດ. ເວລາ energy ຂອງມັນ ເດລຕາ H ຕ້ອງເປັນບວກ. ຕົວທີສອງ ຂັ້ນຕອນທີສອງເຂົາເອີ້ນວ່າພະລັງງານການແຍກຕົວເປັນອີອົງ ຫຼື ionization energy ເນາະ. ຂັ້ນຕອນທີສາມເຂົາເອີ້ນວ່າ ເນາະ dissociation energy ກໍຄືພະລັງງານພັນທະ ຫຼືວ່າພະລັງງານກ່ຽວຂ້ອງການທຳລາຍພັນທະ ສ້າງຄາຍສະຫຼາຍດູດ ທຳໄມຢ່າງນັ້ນເນາະ. ຂັ້ນຕອນທີສີ່ກໍຄື electron affinity ກໍຄືພະລັງງານ electron affinity ກໍຄືເປັນການ ພະລັງງານທີ່ປ່ອຍອອກມາເມື່ອອາໂຕມຂອງມັນຮັບເອເລັກໂຕຣນແລ້ວກາຍເປັນອີອົງລົບ ຄືຕົວນີ້ເລີຍເນາະ ມັນຮັບມາ. ຄວາມຈິງແລ້ວອັນນີ້ມັນເພີ່ມຫຼືມັນຫຼຸດທຸກຄົນ? ຮະ? ມັນເພີ່ມຫຼືມັນຫຼຸດ? ມັນຫຼຸດ. ມັນຫຼຸດເນາະ. ໃນຄວາມເປັນຈິງ ເຮົາຂຽນຢູ່ຟາກຂວາໄດ້ບໍ່ມະລິ? ໄດ້ບໍ່? ເອເລັກໂຕຣນຂຽນຟາກຂວາໄດ້ບໍ່? ໄດ້ຄືກັນເນາະ. ເວລາໄປເສັງລະວັງແດ່ເນາະ ເຂົາລັອກເນາະ. ໂອເຄ ຖືວ່າຜ່ານເນາະ ບໍ່ມີຫຍັງຖາມແລ້ວ. ມານີ້ອາຈານຈະມາເວົ້າເຖິງກ່ຽວກັບຕົວນີ້ໜ້ອຍໜຶ່ງ. ພວກນ້ອງຮຽນກ່ຽວກັບທາດປະສົມອີອົງແລ້ວຕົວະ ແມ່ນບໍ່? ແມ່ນບໍ່? ທາດປະສົມອີອົງທຸກຄັ້ງ ອັນນີ້ອາຈານຫຍໍ້ໃຫ້ເນາະ ໝາຍຄວາມວ່າອາຈານສອນບາດດຽວແລ້ວຈົບເລີຍໄດ໋ ຕົວນີ້ນະ ສຸທອນ. ທາດປະສົມອີອົງຫຼັກການຂຽນເນາະ ເພິ່ນຈະເວົ້າເຖິງການຂຽນທາດປະສົມອີອົງນີ້ ໂດຍສະເພາະມັນອອກເສັງປີໜຶ່ງຫັ້ນນະ ເພິ່ນວ່າຈຸຫຍັງ? ພັດທະນາຈື່ບໍ່? ຈຸ 2A ນີ້ລວມຕົວກັບເນາະ ລວມຕົວກັບອີອົງນີຕຣັດ. ຖາມວ່າອັດຕາສ່ວນຈຳນວນອາໂຕມເທົ່າໃດ? ຈຸ 2A ລວມຕົວກັບຕົວນີ້ ອັດຕາສ່ວນຈຳນວນອາໂຕມມີຄ່າເທົ່າໃດ? ຮູ້ບໍ່? ພັດທະນາ ເຮົາໄດ້ອັດຕາສ່ວນ 1 ຕໍ່ 2 ຫຼື 2 ຕໍ່ 1? ພັດທະນາ 1 ຕໍ່ 2. 1 ຕໍ່ 2 ຖືກຕ້ອງເນາະ. ຖ້າຜູ້ໃດຂຽນ 2 ຕໍ່ 1 ແລ້ວຜິດ ເປັນຫຍັງຄືວ່າຊັ້ນ? ຈຳນວນອາໂຕມຂອງມັນກໍຄື ຖ້າຕົວນີ້ອາຈານວາງ x ກໍຄື 2 ບວກ ແລ້ວກໍ NO 3 ນີ້ລົບ 1 ສະແດງອັດຕາສ່ວນເຮົາຈະຂຽນໄຂວ້ກັນ ເຮົາໄດ້ 1 ຕໍ່ 2. ໂອເຄເນາະ. ດີທໍ ຕົວລະວືໄດ້ບໍ່? ຕົວລະ ໄດ້ອາຈານ. ໂດຍ ໃຫ້ໄດ້ເດ້ ອັນນີ້ອອກລະດັບຊາດພຸ້ນໃດ໋ ອັນນີ້ ແຕ່ໃຫ້ຮູ້ໄວ້ເນາະ. ບັດນີ້ໃນການຂຽນທຸກຄັ້ງຕ້ອງຂຽນທາດທີ່ເປັນອີອົງບວກໄວ້ເບື້ອງຊ້າຍ ເບື້ອງຂວາເປັນລົບເນາະ. ນະ ທີນີ້ເຮົາເບິ່ງວ່າ ທາດປະສົມເນາະ ເຂົາເອີ້ນວ່າ ຕົວນີ້ເຮົາຕ້ອງໄດ້ຈື່ເນາະ ບໍ່ຈື່ບໍ່ໄດ້. ເພິ່ນວ່າ ທາດປະສົມອີອົງບໍ່ລະລາຍໃນນ້ຳ ໃນກໍລະນີນີ້ເນາະ ທາດປະສົມອີອົງບໍ່ລະລາຍນ້ຳ ຫຼື ລະລາຍນ້ຳໄດ້ໜ້ອຍ ກາດທຸກຊະນິດ ເຊັ່ນວ່າທາດປະສົມພວກນີ້ ອັນນີ້ແມ່ນບໍ່ລະລາຍໃນນ້ຳເນາະ. ຖ້າບໍ່ລະລາຍໃນນ້ຳ ໃນຂຽນທາດປະສົມອີອົງແມ່ນຂຽນປະໄວ້ຄືເກົ່າ ບໍ່ໄດ້ແຍກເນາະ. ທາດປະສົມລະລາຍນ້ຳຕ້ອງຂຽນໃນຮູບແບບຂອງອີອົງ. ຍົກຕົວຢ່າງນີ້ ຖ້າໃຫ້ຂຽນສົມຜົນອີອົງ ກໍຄືແບບນີ້ເນາະ, ເພິ່ນວ່າເມື່ອນຳເອົາຕົວນີ້ນະ ກາລີຊູນຟາດທີ່ເປັນທາດລະລາຍ ປະຕິຍາກັບບາລີນີຕາດ ຈະເກີດຕົວນີ້ ແລ້ວເຮົາກໍຂຽນຕາມນີ້ເລີຍ. ເຮົາຂຽນສົມຜົນອອກມາແລ້ວ ຕົວໃດທີ່ສາມາດແຍກກັນໄດ້ ກໍຄືມັນຂັດກັນເດ້ ນີ້ນະ. ສຸທອນເຂົ້າໃຈບໍ່ ອາຈານເວົ້າ ສຸທອນ? ບໍ່ງົງ. ຖ້າຕົວໃດທີ່ເປັນທາດລະລາຍ ເຮົາຕ້ອງແຍກເປັນອີອົງອອກມາ. ແຕ່ຖ້າຕົວໃດເປັນຂອງແຂງນີ້ບໍ່ແຍກ ກໍຄືຂຽນນີ້. ແລ້ວມັນເຫຼືອຫຍັງບັດນີ້? ມັນກໍເຫຼືອຕົວທີ່ບໍ່ໄດ້ຂັດກັນ ແມ່ນບໍ່ ວິມາລາ? ແມ່ນເນາະ? ເດ້ ໂດຍ ເດ້ ມັນເຫຼືອນີ້ເດ້. ເມື່ອເອົາສອງຕົວນີ້ລວມກັນຈະໄດ້ ເຂົາຈຶ່ງເອີ້ນວ່າຕົວນີ້ເປັນຜຶກສີຂາວເດ້. ມັນຕົກຜຶກ ສະແດງວ່າມັນເປັນຂອງແຂງ. ທີ່ມາຂອງທາດປະສົມອີອົງກໍຄື ການຂຽນສົມຜົນອີອົງແມ່ນການຂຽນທາດທີ່ບໍ່ລະລາຍໃນນ້ຳ ແລ້ວມັນຈະເກີດຜຶກເດ້. ເດ້. ບັດນີ້ເພິ່ນວ່າສິ່ງທີ່ຄວນເອົາໃຈໃສ່ ທາດທີ່ຈະຂຽນສົມຜົນອີອົງໄດ້ ຕ້ອງຮູ້ວ່າອີອົງໃດແດ່ລະລາຍໃນນ້ຳ ແລະ ອີອົງໃດບໍ່ລະລາຍນ້ຳ. ເວລານີ້ເຮົາມາເບິ່ງຕົວນີ້ເງື່ອນໄຂ ທາດປະສົມເກືອເນາະ, ບັນດາອີອົງທີ່ລະລາຍໃນນ້ຳ, ພວກນີ້ລະລາຍໃນນ້ຳ, ພວກນີ້ແມ່ນລະລາຍໃນນ້ຳເນາະ, ລະລາຍໃນນ້ຳ. ຍົກເວັ້ນຕົວນີ້ບໍ່ລະລາຍ. ເປັນຫຍັງ? ເພາະວ່າເງິນນີ້ນະ ມັນບໍ່ລະລາຍເນາະ. ສາເຫດບໍ່ລະລາຍຍ້ອນຫຍັງ ທຸກຄົນຮູ້ບໍ່? ມັນຈະກ່ຽວຂ້ອງກ່ຽວກັບຄ່າຫຍັງ? ຄ່າ E0 ແມ່ນບໍ່ ພັດທະນາ? ແມ່ນຕົວະ? ແມ່ນຫຼືບໍ່ແມ່ນ? ໂດຍ. ຍົກຕົວຢ່າງ ອາຈານຖາມກ່ອນ, ເປັນຫຍັງທອງຈຶ່ງບໍ່ສາມາດແທນບ່ອນຮີໂດຣເຊນໄດ້ຢູ່ໃນອາຊິດຄລໍຣາຍດິກ? ສາເຫດຍ້ອນຫຍັງທຸກຄົນ? ເພາະວ່າທອງມີຄ່າ E0 ໃຫຍ່ກວ່າ. ແມ່ນແລ້ວ. E0 ຂອງທອງເທົ່າຫຍັງ? ບວກ 0.64 ຫວາ? ແມ່ນບໍ່? ແມ່ນບໍ່? ແລ້ວຕົວນີ້ນະ E0 ຂອງຮີໂດນີ້ເທົ່າຫຍັງ? 0.00 ສະແດງວ່າມັນໃຫຍ່ກວ່າ ມັນຈຶ່ງບໍ່ສາມາດແທນໄດ້. ອາຈານ ແລ້ວຕົວອື່ນເດ? ສັງກະສີເດ? ເນາະ, ສັງກະສີນີ້ມັນຕິດລົບນະ 0.76 ນີ້ນະ, ສະແດງວ່າມັນແທນໄດ້ຫັ້ນນະ. ມັນເວົ້າເຖິງຄ່າ E0. ມະລິເຂົ້າໃຈຢູ່ບໍ່ ມະລິ ອາຈານເວົ້າ? ເຂົ້າໃຈຢູ່ອາຈານ. ເຂົ້າໃຈຢູ່ເນາະ. ເວລາເຮົາຈຳແນກ ໂດຍ. ນ້ອງເຫັນຄຳຖາມຂໍ້ໜຶ່ງ ເຂົາເຈົ້າຖາມວ່າ ເປັນຫຍັງອາລູມີນຽມຈຶ່ງສາມາດແທນບ່ອນເຫຼັກໄດ້? ເປັນຫຍັງອາລູມີນຽມສາມາດແທນກັບເຫຼັກໄດ້ແມ່ນບໍ່? ໂດຍ. ຕົວນີ້ເຮົາຈະສົມທຽບຄ່າ E0 ຂອງມັນ. ຖ້າຕົວໃດ ຕົວນີ້ມັນ ເຫຼັກຫັ້ນມັນຈະມີຢູ່ສອງຄ່າແມ່ນບໍ່? ແມ່ນບໍ່? ມັນມີເຫຼັກ 2 ກັບເຫຼັກ 3. ອັນຕົວນີ້ເຮົາສົມທຽບຄ່າ E0 ເດີ. ມັນຈະກ່ຽວຂ້ອງກ່ຽວກັບຂະບວນການຊຸບໂລຫະເນາະ, ອັນນີ້ບົດຮຽນ ມ.7 ເນາະ, ໄຟຟ້າເຄມີ. ບັດນີ້ຂໍ້ທີ 2 ເພິ່ນວ່າ ທາດປະສົມເກືອຂອງໂລຫະຈຸ 1A ການລະລາຍໃນນ້ຳຄືກັນເນາະ ເດ ລະລາຍໃນນ້ຳ. ພວກທາດປະສົມຕົວນີ້ລະລາຍໃນນ້ຳ. ທາດປະສົມເກືອຂອງຕົວນີ້ລະລາຍໃນນ້ຳໄດ້ ຍົກເວັ້ນທາດປະສົມຂອງພວກນີ້ບໍ່ລະລາຍເນາະ, ບໍ່ລະລາຍໃນນ້ຳ. ຫຼືເຮົາເອີ້ນອີກຢ່າງໜຶ່ງ ພວກນີ້ເປັນສາຍເບເກດຕົບແມ່ນບໍ່? ແມ່ນບໍ່? ພວກທີ່ຢູ່ຫຼັງຮີໂດຣເຊນແມ່ນຕົວະ? ຮັລໂຫຼ ແມ່ນບໍ່ເມັງ? ໂດຍ. ຢູ່ໃນສາຍເບເກດຕົບເນາະ. ບັດນີ້ທາດປະສົມຊູນຟັດເນາະ, ທາດປະສົມຊູນຟັດ ໂດຍສະເພາະພວກນີ້ເນາະ ລະລາຍນ້ຳ ຍົກເວັ້ນພວກນີ້ນະ ບໍ່ລະລາຍນະ ເນາະ. ຄືມື້ກີ້ເຫັນບໍ່? ເພາະວ່າມັນເປັນຜຶກເດ້. ສ່ວນວ່າຕົວນີ້ລະລາຍນ້ຳແຕ່ໄດ້ໜ້ອຍ. ບັດນີ້ອີອົງທີ່ບໍ່ລະລາຍໃນນ້ຳ ເຮົາກໍຕ້ອງໄດ້ຮູ້ຄືກັນ ຄືຕົວຢ່າງນີ້ເນາະ, ອີອົງພວກນີ້ບໍ່ລະລາຍໃນນ້ຳ ສະແດງມັນຕົກຜຶກເນາະ, ຍົກເວັ້ນມາເຢ. ອັນນີ້ເງື່ອນໄຂອາຈານໄດ້ສະຫຼຸບໃຫ້ແລ້ວເນາະ. ແລ້ວກະພວກພັນທະໂກວາລັງນີ້ ອາຈານກະໄດ້ຝອຍໄປແລ້ວເນາະ, ທາດປະສົມໂກວາລັງແຕ່ລະຕົວ. ອັນນີ້ອາຈານແມ່ນປຶ້ມທີ່ອາຈານສະຫຼຸບໝົດແລ້ວເນາະ, ໃຫ້ອ່ານຊື່ໆ ໃຫ້ເບິ່ງໃຫ້ຮູ້ເນາະ. ກ່ຽວກັບພະລັງງານນີ້ອາຈານສອນໝົດແລ້ວ, ພວກນ້ອງຄົງຈະບໍ່ມີບັນຫາເນາະ. ພວກພະລັງງານພັນທະເຮົາກິ້ງເກືອກກັບບົດຮຽນຕົວນີ້ເບິດແລ້ວເນາະ, ລີ້ນອາຈານພັນ. ກ່ຽວກັບທາດປະສົມທີ່ລະລາຍໃນນ້ຳ ບໍ່ລະລາຍໃນນ້ຳ ຫຼືວ່າພັນທະມີຂົ້ວ ໂມເລກຸນບໍ່ມີຂົ້ວ ໄປອ່ານເອົາຕົວນີ້ທິດສະດີ. ອາຈານຈະມາເວົ້າເຖິງຕົວນີ້ໜ້ອຍໜຶ່ງເນາະ, ກ່ຽວກັບຕົວນີ້ ແປັບໜຶ່ງເດີ. ໜ້າຈະອາຈານຈະ ເອົາລວມກັນໝົດລະເນາະ. ມີແຕ່ວ່າອາຈານຢາກໃຫ້ພວກນ້ອງເຂົ້າໃຈເລື່ອງຂະບວນການວັດທະຈັກບອນຮາເບີເປັນຈຸດຫຼັກ ແລ້ວກະການຂຽນສົມຜົນອີອົງເນາະ. ສົມຜົນອີອົງກໍຄືເງື່ອນໄຂທີ່ອາຈານບອກວ່າ ທາດໃດທີ່ເປັນ AQ ນີ້ນະ ສຸທອນ ສຸທອນ ທາດໃດທີ່ເປັນ AQ ສະແດງວ່າສາມາດແຍກເປັນອີອົງອອກມາໄດ້. ແຕ່ທາດໃດທີ່ເປັນຂອງແຫຼວ, ທີ່ເປັນຂອງແຂງ, ທີ່ເປັນກາດ ບໍ່ສາມາດແຍກອອກກັນໄດ້ ແລະ ຂຽນປະໄວ້ຄືເກົ່າເນາະ, ຂຽນປະໄວ້ຄືເກົ່າ. ອັນນີ້ແມ່ນການອ່ານຊື່ເນາະ. ໃສ່ວ່າພະລັງງານການລະລາຍຕົວໜຶ່ງເນາະ, ອາຈານໜ້າຈະຂຽນບໍ່ຄົບເນາະ ຕົວນີ້ເນາະ. ອັນນີ້ເປັນຂະໜາດຂອງເອເລັກໂຕຣນເນາະ. ໂອເຄ ຕົວນີ້ຄືອາຈານຈະຍົກຕົວນີ້ຂຶ້ນມາໃຫ້ພວກນ້ອງເບິ່ງຄຳຖາມຕົວນີ້ເນາະ. ເວລາເສັງເພິ່ນຈະກຳນົດແບບນີ້ເນາະ. ອັນນີ້ອາຈານຄຳຖາມໃຫ້ເບິ່ງ. ເວລາເສັງຈິງມັນຈະເປັນແບບນີ້ ແປັບໜຶ່ງ. ກ່ຽວກັບພະລັງງານ ອາຈານຈະບໍ່ໄດ້ສອນຫຼາຍ, ແຕ່ອາຈານຢາກໃຫ້ພວກນ້ອງໄດ້. ຢ່າງໜ້ອຍເຮົາຮຽນຕ້ອງເຈີນະ. ໂອເຄ ເວລາເສັງເພິ່ນຈະເປັນແບບນີ້ເນາະ. ແປັບໜຶ່ງເດີ. ເອົ້າ ມັນຄືບໍ່ຂຶ້ນວະ? ເວລາເສັງ ຄຳຖາມເສັງ ມັນຈະເປັນແບບນີ້. ໂອເຄບໍ່? ທຸກຄົນເຫັນບໍ່? ຮັລໂຫຼ ເຫັນບໍ່? ຮັລໂຫຼ ທຸກຄົນເຫັນບໍ່? ໂດຍ ເຫັນ. ໂດຍ ເວລາເສັງມັນຊິເປັນແບບນີ້ທຸກຄົນ ເຫັນບໍ່? ເວລາເສັງນັກຮຽນເກັ່ງມັນຊິເປັນແບບນີ້. ເອົ້າ ໃນຕົວທີໜຶ່ງເຂົາເອີ້ນວ່າພະລັງງານຫຍັງ? ຊື່ພະລັງງານຫຍັງ? ລະເຫີດ. ພະລັງງານການລະເຫີດ. ໂອເຄ ໃນຕົວທີສອງເດ? ແຍກຕົວເປັນອີອົງ. ພະລັງງານການແຍກຕົວເປັນອີອົງ. ໃນຕົວທີສາມເດ? ເປັນພະລັງງານພັນທະ. ພະລັງງານພັນທະ. ຕົວທີສີ່ເດ? ພະລັງງານ affinity ແມ່ນບໍ່? ແມ່ນບໍ່? ອັນນີ້ແມ່ນພະລັງງານການລະລາຍ. ໃນນີ້ ອັນນີ້ມີຊື່ວ່າແນວໃດຕົວນີ້ນະ? ພະລັງງານຫຍັງຕົວນີ້? ສູດຕົວທີຫ້າເປັນພະລັງງານຫຍັງ? ຕອບໄວໆ. ສູດຕົວທີຫ້າ ເຮົາເອີ້ນວ່າພະລັງງານຫຍັງ? ອ້າວ ມະລິ ຕອບອາຈານໄວ. ພະລັງງານຫຍັງ? ສົມຜົນທີຫ້າ. Lattice. Lattice. ໂອເຄ ບາດນີ້ຕົວສຸດທ້າຍເດ ພະລັງງານຫຍັງ? ສຸດທ້າຍເປັນພະລັງງານຫຍັງ? ແລ້ວວັບ. ສຸດທ້າຍເປັນພະລັງງານຫຍັງ? ວິມາລາ. ພະລັງງານອີອົງ. ລ່າສຸດ. ເອົ້າ ບາດນີ້ເສັດ ບາດນີ້ ຕົວສຸດທ້າຍເປັນພະລັງງານຫຍັງ? ຕອບໄວໆ. Electron affinity. Electron affinity ແມ່ນຢູ່ຫວາ? ຂໍສຽງນາງສຸນິວັນກັບທິບທິດາແດ່ ທິບ ທິບ. ພະລັງງານຕົວສຸດທ້າຍຊື່ວ່າແນວໃດ? ພະລັງງານການທຳລາຍພັນທະ. ແມ່ນຫວາ? ທຳລາຍພັນທະຫວາ? ເສັດ. ພະລັງງານລວມ. ພະລັງງານການລະລາຍເນາະ. ຕົວທີໜຶ່ງເຂົາເອີ້ນວ່າພະລັງງານການລະເຫີດນະ. ຕົວທີໜຶ່ງການລະເຫີດ, ຕົວທີສອງແຍກຕົວເປັນອົງ, ຕົວທີສາມທຳລາຍ, ຕົວທີສີ່ພະລັງງານ EA, ສ່ວນຕົວທີຫ້າເຂົາເອີ້ນວ່າພະລັງງານ lattice ນະ lattice. ຕົວທີຫົກກໍຄືພະລັງງານການລະລາຍ. ໂອເຄ ໂອເຄບໍ່ທຸກຄົນ? ຖ້າຮູບແບບແບບນີ້ສາມາດທີ່ຈະຄິດໄລ່ໄດ້ ຫຼືວ່າສາມາດທີ່ຈະບອກຊື່ພະລັງງານໄດ້ເນາະ ຮັດຈິນດາເນາະ ໄດ້ບໍ່ ຮັດຈິນດາ? ໜ້າຈະໄດ້ຢູ່. ອ້າວ ຢ່າເວົ້າຈັ່ງຊັ້ນ. ໜ້າຈະໄດ້ຢູ່ເນາະ. ໂອເຄ ຖືວ່າກ່ຽວກັບພະລັງງານອາຈານກໍບໍ່ໄດ້ສອນ ບໍ່ສອນລະອຽດປານນັ້ນ ໃຫ້ຮູ້ຄ່າວໆວ່າ ມັນເປັນແບບນີ້ເດີ ຕ້ອງໃຫ້ໄດ້ເນາະ ແຕ່ລະຄົນຕ້ອງໃຫ້ໄດ້. ແລະກະກ່ຽວກັບພະລັງງານພັນທະ ຖືວ່າເຮົາຈົບແລ້ວເນາະ. ການຂຽນທາດປະສົມອີອົງ ແລະກະວັດທະຈັກບອນຮາເບີ ໃຫ້ແຕ່ລະຄົນຮູ້ວ່າ ໂຈດລັກສະນະແບບນີ້ເຮົາແກ້ແບບໃດ ໃຫ້ແຕ່ລະຄົນຈຳແນກອອກໄດ້ເນາະ. ມີແຕ່ອາຈານຊິໄດ້ແນະນຳ ສຳລັບມື້ນີ້ກະຊິມີເທົ່ານີ້ເນາະ. ມື້ອື່ນເຮົາຈະເຂົ້າຫົວຂໍ້ໃໝ່ທີ່ເປັນບົດປະຍຸກ, ແຕ່ອາຈານຈະສົ່ງຄຳຖາມໃຫ້. ສຳລັບຂໍ້ທີ່ວຽກບ້ານທີ່ໃຫ້ໄປ ຫຼາຍຄົນສົ່ງມາແລ້ວເນາະ, ແຕ່ວ່າຫຼາຍຄົນຍັງແກ້ບໍ່ທັນໄດ້ເນາະ, ຖືວ່າຫຼາຍຄົນແມ່ນໄດ້ແລ້ວ, ຖືວ່າຊົມເຊີຍເນາະ, ກ່ຽວກັບການຄິດໄລ່ ການທຳນາຍສູດ, ການປະຍຸກສູດ, ໂດຍສະເພາະແມ່ນແອສເຕີກັບເຫຼົ້າ ແລ້ວກະຄາໂບຊິລິກແອຊິດກັບນ້ຳເນາະ ໃນຂະບວນການໄຮໂດຣໄລຊິສເນາະ. ໃນມື້ອື່ນເຮົາຈະເວົ້າເຖິງບົດໂຈດປະຍຸກກ່ຽວກັບການສ້າງເປັນລະບົບສົມຜົນ, ໂດຍສະເພາະແມ່ນການແກ້ທີ່ເປັນລະບົບສົມຜົນທີ່ຄ່ອນຂ້າງສັບສົນ, ໂດຍສະເພາະແມ່ນຂະບວນການໄຮໂດຣໄລຊິສຂອງທາດປະສົມອົງຄະທາດ ແລ້ວໄປຄິດໄລ່ຫາເປີເຊັນ ຫຼືວ່າຊອກຫາທີ່ມີກ່ຽວຂ້ອງກັບພວກຄວາມໜາແໜ້ນ density and volume ເນາະ, ພວກຄວາມໜາແໜ້ນກັບບໍລິມາດຕ່າງໆ ແລະ ສ້າງເປັນລະບົບສົມຜົນມາ ແລ້ວເຮົາຈະແກ້ຕາມຂະບວນການ, ມັນຈະຍາກຂຶ້ນໜ້ອຍໜຶ່ງເນາະ. ແຕ່ວ່າສິ່ງສຳຄັນກໍຄື ເຮົາຈະເຮັດແນວໃດເພື່ອພິກແພງຂໍ້ມູນໄດ້ຢ່າງງ່າຍດາຍເນາະ. ມາຮອດນີ້ອາຈານກໍຂໍຈົບພຽງເທົ່ານີ້ກ່ອນເນາະ. ສຳລັບມື້ນີ້ ດຽວອາຈານຈະສົ່ງຄຳຖາມກ່ຽວກັບການຄິດໄລ່ພວກທາດລະລາຍ ໃຫ້ພວກນ້ອງໄປຄິດໄລ່ຕໍ່ເນາະ. ສຳລັບມື້ນີ້ຂໍລາໄປກ່ອນ ແລະ ພົບກັນໃໝ່ໃນມື້ອື່ນເວລາເກົ່າ. ສະບາຍດີ, ບາຍບາຍ.